ໃຜບອກວ່າຄົນລາວບໍ່ນິຍົມສິນລະປິນໄທ? ໃຜບອກຄົນລາວບໍ່ຟັງເພງໄທເນາະ? ສຳລັບຄັ້ງນີ້ເປັນຄັ້ງປະຫວັດສາດເນາະ ກ່ຽວກັບຄອນເສີດຂອງນົນທະນົນເນາະ ທີ່ວ່າໄດ້ມີໂອກາດມາເປີດງານຄອນເສີດຢູ່ທີ່ງານ Vientiane Wonder Music ນັ້ນເອງເນາະ ທຸກໆຄົນ. ບອກເລີຍວ່າຫ້າງແຕກກັນເລີຍເນາະ ເພາະວ່າມີຄົນລາວເປັນຈຳນວນຫຼວງຫຼາຍເຂົ້າໄປເບິ່ງຄອນເສີດໃນຄັ້ງນີ້ນັ້ນເອງນະ. ຖືວ່າເປັນໜຶ່ງໃນຄອນເສີດທີ່ສ້າງປາກົດການເນາະ ປະຫວັດສາດເລີຍກໍວ່າໄດ້ເນາະ ທີ່ວ່າມີແຟນຄົນລາວໄປເບິ່ງສິນລະປິນຈາກປະເທດໄທ ໂດຍສະເພາະກໍແມ່ນນົນທະນົນນັ້ນເອງເນາະ ເຊິ່ງວ່າເປັນສິນລະປິນທີ່ມີຊື່ສຽງ ແລ້ວກໍເພງນີ້ຖືວ່າຍອດຮິດກັນຫຼາຍຜົນງານເພງຢູ່ແລ້ວເນາະ. ແນ່ນອນເນາະ ຄົນລາວຢູ່ຝັ່ງລາວເອງກໍໄດ້ຟັງເພງຈາກປະເທດໄທ ໂດຍສະເພາະກໍແມ່ນຂອງໜຸ່ມນົນທະນົນເຊັ່ນດຽວກັນ. ຫຼັງຈາກທີ່ວ່າບໍ່ດົນມານີ້ນະ ຫຼາຍທ່ານກໍຄົງຈະໄດ້ເຫັນຂ່າວ ຫຼືບາງຄົນກໍອາດຈະໄດ້ຮູ້ແລ້ວເນາະວ່ານົນທະນົນໄດ້ມີໂອກາດເຢືອນມາທີ່ປະເທດລາວ ໂດຍສະເພາະແມ່ນມາທີ່ນະຄອນຫຼວງວຽງຈັນນັ້ນເອງ. ແຕ່ວ່າການມາໃນຄັ້ງນີ້ຖືວ່າເປັນການມາໂຊໂດຍສຸດພິເສດນະ ຢູ່ໃນງານ Vientiane Wonder Music ນັ້ນເອງນະທຸກຄົນເນາະ ເຊິ່ງເປັນງານຄອນເສີດທີ່ບອກເລີຍວ່າ ໂອ້ ເຮັດໃຫ້ຫຼາຍໆຄົນຕື່ນເຕັ້ນ ແລ້ວກໍປະທັບໃຈຫຼາຍ ໂດຍສະເພາະກໍແມ່ນແຟນເພງຈາກຝັ່ງ ສປປ ລາວ ນັ້ນເອງເນາະ. ຖືວ່າທຸກໆຄົນນີ້ຮ້ອງໄດ້ກັນເກືອບທຸກໆເພງຂອງນົນທະນົນເລີຍ. ແມ້ກະທັ່ງກຸດເອງກໍເປັນຄົນໜຶ່ງທີ່ມັກຟັງຜົນງານເພງຂອງນົນທະນົນເຊັ່ນດຽວກັນເນາະ ບໍ່ວ່າຈະເປັນເພງດັງໆ ເຊັ່ນວ່າເພງໂຕະຣິມ ຫຼືວ່າຈະເປັນເພງພິງ ກັບອີກຕື່ມຫຼາຍໆເພງເນາະ ທີ່ເປັນຂອງນົນທະນົນເນາະ ເຊິ່ງວ່າກຸດເອງກໍເປັນຄົນໜຶ່ງທີ່ມັກກັນເຊັ່ນດຽວກັນ. ສະນັ້ນແລ້ວນະທຸກຄົນເນາະ ສຳລັບສິນລະປິນຢູ່ທີ່ປະເທດໄທເນາະ ຫຼາຍໆຄົນທີ່ວ່າເຄີຍມາທີ່ປະເທດລາວແລ້ວ ຫຼາຍຄົນກໍຕ້ອງແປກໃຈວ່າ ເອີ ເປັນຫຍັງເນາະ ຢູ່ທີ່ປະເທດລາວຈຶ່ງມີຄົນລາວສາມາດຮ້ອງເພງໄທໄດ້ເນາະ. ຄືຈະບອກຈັ່ງຊີ້ເລີຍນະທຸກຄົນເນາະ ຄັນຖ້າວ່າຢູ່ໃນມຸມມອງຂອງການ ເຂົາເອີ້ນວ່າເສບຕິດສິນລະປິນກໍວ່າແມ່ນເນາະ ຫຼືວ່າໃນການນິຍົມຟັງເພງນີ້ ຄັນຖ້າຊິເວົ້າໃນລຸ້ນສະໄໝຍຸກ 90 ມານີ້ນະ ຄົນລາວເຮົາເອງກໍຟັງເພງຈາກທາງປະເທດເພື່ອນບ້ານມານີ້ ກໍໂດຍສະເພາະປະເທດໄທນີ້ກໍມາດົນຢູ່ພໍສົມຄວນເນາະ. ຖ້າຈະໄປຍຸກ 90 ກໍເປັນຍຸກທີ່ສິນລະປິນເພງຈາກປະເທດໄທກໍດັງ ແລ້ວກໍສ່ວນໃຫຍ່ຄົນລາວແຕ່ກີ້ກໍຟັງຜ່ານກາແຊັດນະ ຫຼືວ່າຈະເປັນແຜ່ນ DVD CD ຈັ່ງຊີ້ເຫຼົ່ານີ້ເປັນຕົ້ນເນາະ. ຫາກວ່າສະໄໝແຕ່ກ່ອນທີ່ວ່າ ກ່ອນທີ່ວົງການບັນເທີງຂອງລາວທີ່ຍັງບໍ່ທັນໄດ້ຮັບການພັດທະນາ ນະ ປັດຈຸບັນນີ້ ເຊິ່ງປັດຈຸບັນນີ້ກໍຖືວ່າໄດ້ຮັບການພັດທະນາ ແລ້ວກໍຍົກລະດັບສູງຢູ່ພໍສົມຄວນນັ້ນເອງເນາະ. ເຊິ່ງງານຄອນເສີດໃນຄັ້ງນີ້ເປັນໜຶ່ງໃນງານຄອນເສີດທີ່ຕາມທີ່ຮູ້ມາເນາະ ກໍໄດ້ມີຄົນລາວເຂົ້າໄປເບິ່ງນົນທະນົນນີ້ຖືວ່າແໜ້ນນະທຸກຄົນເນາະ. ຖ້າວ່າທຸກຄົນໄດ້ເບິ່ງຢູ່ຄລິບ ນອກຈາກຈະແໜ້ນແລ້ວ ທຸກໆຄົນນີ້ຍັງເປັ່ງສຽງຮ້ອງເພງກັນແບບໄດ້ດັງສະໜັ່ນຫວັ່ນໄຫວເນາະ ຈຶ່ງເຮັດໃຫ້ນົນທະນົນເອງກໍຮູ້ສຶກແບບປະທັບໃຈເນາະ ປະທັບໃຈຕາມທີ່ເຫັນ. ແລ້ວກໍມີບາງຊ່ວງບາງຕອນທີ່ວ່າລາວເອງກໍໄດ້ມີການທັກທາຍແຟນເພງທີ່ວ່າເປັນພາສາລາວເນາະທຸກຄົນ ແຕ່ຟັງແລ້ວກໍຮູ້ສຶກໜ້າຮັກ ໜ້າຮັກເນາະ ຮູ້ສຶກໜ້າຮັກ ໜ້າຮັກ ທາງນົນທະນົນທີ່ວ່າເອົາໃຈແຟນເພງລາວເຮົາເນາະ. ໂດຍສະເພາະກໍແມ່ນເຄືອຮູ້ແຫຼະ ສະໄຕຂອງນົນທະນົນກໍຈະເປັນອີກທີມໜຶ່ງຄົນທີ່ວ່າເປັນສິນລະປິນທີ່ມີຄວາມເອັນເຕີເທນໄດ້ສູງນະ ຫຼືວ່າເປັນສິນລະປິນທີ່ຕິດຕະຫຼົກ ຫຼືວ່າເປັນສິນລະປິນແຕ່ຫຼິ້ນຕະຫຼົກໄດ້ໜ້ອຍໜຶ່ງ ຫຼືວ່າຕະຫຼົກແຕ່ສາມາດຮ້ອງເພງໄດ້. ເພາະວ່າຕາມເບິ່ງເວລາຂຶ້ນຄອນເສີດທຸກໆຄັ້ງນີ້ ນົນທະນົນຈະເປັນຄົນທີ່ເອັນເຕີເທນຄົນ ແລ້ວກໍເວົ້າ ຖິ້ມມຸກປ່ອຍມຸກໄດ້ຮາຕະຫຼອດຢູ່ເທິງເວທີ. ດຽວເຮົາໄປຟັງບາງຊ່ວງບາງຕອນທີ່ນົນທະນົນໄດ້ມີການທັກທາຍແຟນເພງລາວທີ່ວ່າເປັນພາສາລາວໃຫ້ທຸກຄົນໄດ້ຮັບຟັງກັນກໍແລ້ວກັນເນາະ. ເຮົາໄປຟັງພ້ອມໆກັນເລີຍ ໄປ. ສະບາຍດີເຈົ້າ ໄຜ່ນົນທະນົນເດີ ດີໃຈຫຼາຍທີ່ໄດ້ພໍ້ທຸກຄົນມື້ນີ້. ໂອ້ຍ ມອງລຳບາກມາກ. ແຟນໆ ຊາວລາວໃຊ່ໄໝ? ຊາວລາວ ສະບາຍດີບໍ່? ສະບາຍດີ. ຂອບຄຸນ AI ໃນທຸກວັນນີ້ທີ່ຊ່ວຍເລື່ອງພາສາຜົມມາກນະຄັບ. ຍິນດີທີ່ໄດ້ຮູ້ຈັກທຸກຄົນນະຄັບ. ຜົມນົນທະນົນນະຄັບ. ສະຫວັດດີຄັບ. ນີ້ນະທຸກຄົນ ຖືວ່າເປັນຄຳທັກທາຍສະບາຍດີທີ່ຟັງແລ້ວກໍໜ້າຮັກ ໜ້າຮັກເນາະ ແລ້ວກໍຫຼາຍໆຄົນກໍເອັນດູກັບນົນທະນົນໄດ້ເນາະ ເຊິ່ງຄວາມພະຍາຍາມຂອງລາວທີ່ວ່າໄດ້ມີການລອງເວົ້າເປັນພາສາລາວ ອາດຈະບໍ່ ເອີ້ນວ່າຖະໜັດປານໃດ ແຕ່ເພິ່ນກໍພະຍາຍາມເນາະ ແຕ່ກະຍັງຄົງບໍ່ລະເລີນໃນການຢອດມຸກ ຫຼືວ່າຖິ້ມມຸກຕະຫຼົກເຮຮາໃຫ້ກັບແຟນເພງໄດ້ຟັງກັນວ່າຝຶກມາຈາກ AI ທຸກມື້ນີ້ AI ຊ່ວຍໄດ້ຫຼາຍວ່າຊັ້ນເນາະ. ກໍນັ້ນແຫຼະ ກໍຖືວ່ານີ້ແຫຼະໜຶ່ງໃນສິນລະປິນທີ່ບອກວ່າເປັນໜຶ່ງສິນລະປິນທີ່ມີລະດັບ ແລ້ວກະຄຸນນະພາບທີ່ສູງອັນດັບຕົ້ນໆຂອງປະເທດໄທອີກຕື່ມຄົນໜຶ່ງເນາະ. ເຊິ່ງວ່າກໍໄດ້ມີໂອກາດມາເຢືອນປະເທດລາວ ເປັນຄັ້ງທຳອິດຂອງນົນທະນົນເຊັ່ນດຽວກັນເນາະ ທີ່ເພິ່ນໄດ້ມາ ແລະເພິ່ນກໍຖືວ່າປະທັບໃຈ ແລະກໍແປກໃຈຫຼາຍທີ່ວ່າແຟນເພງຂອງຄົນລາວສາມາດທີ່ຈະຮ້ອງເພງເພິ່ນດັງກະຫຶ່ມໄປພ້ອມໆກັນນັ້ນເອງເນາະ. ແນ່ນອນເນາະ ບາງທີສິນລະປິນຈາກປະເທດໄທ ບາງຄົນບາງທ່ານອາດຈະບໍ່ໄດ້ຮູ້ວ່າເພງຂອງຕົນເອງນັ້ນດັງຢູ່ໃນລະດັບໃດ ຫຼືວ່າດັງໄປຮອດໃສແລ້ວ ຫຼືວ່າອາດຈະດັງສະເພາະຢູ່ແຕ່ປະເທດໄທບໍ ຫຍັງເນາະ. ບາງທີກໍອາດຈະຄິດບໍ່ເຖິງວ່າ ເພງເນີ້ຍມັນດັງຈົນຮອດປະເທດລາວ ຄົນລາວເຮົາກໍຟັງເປັນຈຳນວນຫຼວງຫຼາຍເນາະ ແລ້ວກໍຖືວ່າເກືອບວ່າຜົນງານເພງຂອງສິນລະປິນໄທຕົວໃດທີ່ດັງໆອອກມານີ້ ຄົນລາວນີ້ສາມາດທີ່ຈະຮ້ອງໄດ້ໝົດເນາະ ເນື່ອງດ້ວຍ ຄືວ່າແຫຼະ ເນື່ອງດ້ວຍພາສາທີ່ມັນມີຄວາມໃກ້ຄຽງກັນ ຫຼືວ່າຄືກັນ ຈັ່ງຊີ້ກໍຟັງອອກງ່າຍເນາະ ຄົນລາວກໍຟັງເພງໄທເປັນຈຳນວນຫຼວງຫຼາຍເນາະ. ແລ້ວກໍໃນງານນີ້ເນາະ ຕາມທີ່ຮູ້ມາ ເຊິ່ງວ່າຕາມສະໄຕຂອງນົນທະນົນເອງເນາະ ເພິ່ນກໍເປັນໜຶ່ງໃນສິນລະປິນທີ່ມີການຈຳກັດໜ້ອຍໜຶ່ງເນາະ ໃນການເວລາຂຶ້ນຄອນເສີດ ກໍຄືເພິ່ນຈະບໍ່ໃຫ້ມີການຂຶ້ນຄອນເສີດຢູ່ບ່ອນໃດເນາະ ເພິ່ນຈະບໍ່ຄ່ອຍມັກເລື່ອງປະເພດທີ່ວ່າມີແອລກໍຮໍຢູ່ໃນງານເນາະ. ສະນັ້ນເພິ່ນກໍບາງໂຊນບາງຈຸດ ເພິ່ນກໍອາດຈະມີການຈຳກັດເຂດທີ່ວ່າບໍ່ໃຫ້ມີການນຳເອົາເຄື່ອງດື່ມແອລກໍຮໍເຂົ້າມາກິນ ມາດື່ມຫຍັງປະມານຢູ່ໃນງານຂອງເພິ່ນເນາະ. ອັນນີ້ກໍຖືວ່າເປັນໜຶ່ງໃນສິນລະປິນທີ່ເປັນຕົວຢ່າງທີ່ດີ ເພື່ອເປັນການປ້ອງກັນເນາະ ບໍ່ໃຫ້ມີເຫດທະເລາະວິວາດບໍ ອີ່ຫຍັງນີ້ເປັນຕົ້ນເນາະ. ແລະອີກຢ່າງໜຶ່ງກໍສຳລັບໃນການປີ້ເຂົ້າຊົມໃນຄັ້ງນີ້ ຕາມທີ່ຮູ້ມາກໍຢູ່ໃນລາຄາປະມານ 399,000 ກີບເນາະ ຢູ່ໃນລາຄາ 399,000 ກີບຕໍ່ບຸກຄົນນັ້ນເອງນະທຸກຄົນ. 399 ຖ້າຕີເປັນເງິນບາດກໍປະມານ 500 600 ເກືອບ 600 ບາດຕໍ່ຄົນນັ້ນເອງເນາະ ທີ່ວ່າເຂົ້າໄປເບິ່ງຄອນເສີດໃນຄັ້ງນີ້. ແຕ່ທຸກຄົນບໍ່ໄດ້ຫວັ່ນຕໍ່ກັບລາຄາເນາະ ສະເພາະຄົນລາວ. ຄືກົດເອງກໍທີ່ຈິງກໍຢາກໄປເນາະ ພາດໂອກາດຫຼາຍເນາະ ທີ່ວ່າບໍ່ໄດ້ໄປເບິ່ງໃນງານໃນຄັ້ງນີ້ນະ. ແຕ່ເຊື່ອວ່າ ຫວັງວ່າ ຄິດວ່າທີ່ຫຼວງພະບາງໜ້າຈະມີຄອນເສີດຂອງນົນທະນົນເນາະ ທີ່ວ່າໄດ້ມາເປີດຢູ່ຫຼວງພະບາງ. ເພາະວ່າຢູ່ທີ່ວຽງຈັນເນາະ ກໍຄືສ່ວນໃຫຍ່ກໍຈະມີຫ້າງ ມີອັນທີ່ວ່າເປັນຫ້າງໃຫຍ່ຫຼາຍຈຸດເນາະ ທີ່ວ່າບໍ່ດົນກໍມີການເປີດ ຫ້າງກໍເປີດຫ້າງໃໝ່ທີ່ກຳລັງໂດ່ງດັງກັນເລີຍນະຕອນນີ້ເນາະ ຢູ່ທີ່ນະຄອນຫຼວງວຽງຈັນ. ສະນັ້ນ ໃນການຈັດອີເວັນ ໃນການຈັດຄອນເສີດ ທຸກໆຢ່າງ ມັນກໍຈະສະດວກສະບາຍຫຼາຍຂຶ້ນ ແລ້ວກໍເຮັດໃຫ້ຜູ້ຄົນກະໄປເຕົ້າໂຮມກັນໄດ້ງ່າຍວ່າຊີ້ຊະເນາະ ມີບ່ອນພື້ນທີ່ສະດວກສະບາຍເນາະ. ສະນັ້ນກໍເປັນໜຶ່ງໃນໂອກາດທີ່ເຮັດໃຫ້ຄວາມສະດວກໃຫ້ແກ່ຄົນລາວທີ່ຢູ່ວຽງຈັນ ສາມາດເບິ່ງຄອນເສີດສິນລະປິນຈາກປະເທດໄທ. ແລ້ວກໍນອກຈາກມີນົນທະນົນມາແລ້ວເນາະ ຕາມທີ່ຮູ້ງານນີ້ກໍຍັງຄົງມີເປັນນ້ອງສິນລະປິນຊື່ວ່າພິງນະ ສິນລະປິນຊື່ວ່າພິງ ທີ່ຈະມາໃນງານນີ້ເຊັ່ນດຽວກັນເນາະ ເປັນງານຄອນເສີດ Vientiane Wonder Music ນັ້ນເອງເນາະ. ໃນຂະນະທີ່ກວດວ່າເອງ ປັດຈຸບັນນີ້ອາດຈະໄດ້ຍິນສຽງໄກ່ຂ້າງບ້ານກະຕາກກະຕາກ ບໍ່ເປັນຫຍັງເນາະ ລ້ວນແລ້ວເປັນທຳມະຊາດ ເພາະວ່າທາງຂ້າງເຮືອນນີ້ກໍຈະມີຄົນລ້ຽງເປັດລ້ຽງໄກ່ອ້ອມໄປໝົດເລີຍນະທຸກຄົນເນາະ. ສະນັ້ນກໍເປັນເລື່ອງທີ່ປົກກະຕິທີ່ຈະມີສຽງໄກ່ແຊກຊ້ອນເຂົ້າມາ. ອັນນັ້ນກໍຖືວ່າເປັນໜຶ່ງໃນບັນຍາກາດເນາະ ຄອນເສີດຂອງນົນທະນົນເນາະ ທີ່ວ່າມາເປີດຢູ່ທີ່ປະເທດລາວ ຢູ່ທີ່ວຽງຈັນ ໃຫ້ທຸກຄົນໄດ້ເບິ່ງກັນໃນມື້ນີ້ວ່າບັນຍາກາດເປັນແນວໃດເນາະ. ຄົນລາວພ້ອມຕ້ອນຮັບເນາະ ສິນລະປິນໄທທຸກເມື່ອ ຫາກວ່າໄດ້ມີໂອກາດມາເປີດງານຢູ່ທີ່ປະເທດລາວເນາະທຸກຄົນເນາະ. ເລື່ອງຂອງສິນລະປິນນະ ບໍ່ວ່າແຫຼະ ໃຜກະມັກເປັນການສ່ວນຕົວເນາະ. ສະນັ້ນແລ້ວ ສ່ວນໃຫຍ່ຄັນຖ້າສິນລະປິນຈາກທາງປະເທດໄທມາ ກະຄົນລາວເຮົາກະຕ້ອນຮັບດ້ວຍຄວາມອົບອຸ່ນ ເປັນສິ່ງອັນດັບແລກກັນເລີຍເນາະທຸກຄົນເນາະ. ສິນລະປິນດັງໆມາຫຼາຍຄົນທີ່ມາເປີດຄອນເສີດຢູ່ທີ່ປະເທດລາວ ກໍຫຼາຍຄົນກໍໄດ້ຮັບຄວາມອົບອຸ່ນກັບຄືນໄປເນາະ. ສະນັ້ນກໍຝາກທຸກຄົນກໍແລ້ວກັນ ກໍສະໜັບສະໜູນເນາະ ທັງສິນລະປິນລາວ ແລ້ວກໍສິນລະປິນໄທເຊັ່ນດຽວກັນເດີເນາະ. ເອົາລະ ສຳລັບຂ່າວໆໃນຄັ້ງນີ້ກໍຖືວ່າຈົບລົງພຽງເທົ່ານີ້ເນາະ. ຂໍຂອບໃຈທຸກໆຄົນ ຂໍຂອບຄຸນທຸກທ່ານນະຄັບ ທີ່ແວະເຂົ້າມາຕິດຕາມຮັບຊົມທີ່ຊ່ອງຂອງຜົມນະຮະ. ກໍຝາກຄອມເມັນກັນເຂົ້າມາດ້ວຍນະຄັບ ຫາກວ່າຊອບຄລິບນີ້ ກໍຄອມເມັນກັນເຂົ້າມາດ້ວຍນະຄັບ. ສະຫວັດດີ ສຳລັບວັນນີ້ນະຮະ ກໍຂໍຂອບຄຸນນະຄັບ. ສະບາຍດີ ສະຫວັດດີຄັບ.